ຈົ່ງຄິດໄລ່. ຂໍ້ທີ 20 3 ຮາກຂັ້ນສອງຂອງ 24 ລົບ 5 ຮາກຂັ້ນສອງຂອງ 54. ເຮົາສັງເກດເຫັນວ່າເປັນຮາກຂັ້ນສອງ, ສະນັ້ນເຮົາສັງເກດຜົນຄູນສອງຕົວເລກເພື່ອຜັນປ່ຽນ ຄື ເຮົາສັງເກດ 24 ເຫັນວ່າສາມາດຜັນປ່ຽນເປັນ 6 ຄູນ 4 ໂດຍ 4 ເທົ່າ 2 ຄູນ 2 ຫຼື ເທົ່າກັບ 2 ກຳລັງສອງ. ເຮົາສັງເກດ 54 ເຫັນວ່າສາມາດຜັນປ່ຽນເປັນ 6 ຄູນ 9 ໂດຍ 9 ເທົ່າ 3 ຄູນ 3 ຫຼື ເທົ່າກັບ 3 ກຳລັງສອງ. ຕໍ່ມາເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 6 ຄູນຮາກຂັ້ນສອງຂອງ 2 ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 6 ຄູນຮາກຂັ້ນສອງຂອງ 3 ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ 2 ກຳລັງສອງ ເຮົາຖອນຮາກໄດ້ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ 3 ກຳລັງສອງ ເຮົາຖອນຮາກໄດ້ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 3 ຄູນຮາກຂັ້ນສອງຂອງ 6 ຄູນ 2 ເທົ່າ 6 ຮາກຂັ້ນສອງຂອງ 6 ລົບ 5 ຄູນຮາກຂັ້ນສອງຂອງ 6 ຄູນ 3 ເທົ່າລົບ 15 ຮາກຂັ້ນສອງຂອງ 6. ຕໍ່ມາເຮົາເຫັນວ່າມີຮາກຂັ້ນສອງຂອງ 6 ຄືກັນ, ເຮົາຂຽນຄືນ ແລ້ວເຮົານຳເອົາໂຕທາງໜ້າມາຄຳນວນ ຄື 6 ລົບ 15 ເທົ່າລົບ 9 ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນການຄິດໄລ່ຂໍ້ນີ້ແມ່ນລົບ 9 ຮາກຂັ້ນສອງຂອງ 6. ຂໍ້ທີ 21 7 ຮາກຂັ້ນສອງຂອງ 24 ລົບ 4 ຮາກຂັ້ນສອງຂອງ 5 ບວກ 2 ຮາກຂັ້ນສອງຂອງ 6. ເຮົາສັງເກດເຫັນວ່າເປັນຮາກຂັ້ນສອງ. ສະນັ້ນ ເຮົາສັງເກດຜົນຄູນສອງຕົວເລກເພື່ອຜັນປ່ຽນ ຄື ເຮົາສັງເກດ 24 ເຫັນວ່າສາມາດຜັນປ່ຽນເປັນ 6 ຄູນ 4 ໂດຍ 4 ເທົ່າ 2 ຄູນ 2 ຫຼື ເທົ່າກັບ 2 ກຳລັງສອງ. ຕໍ່ມາເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 6 ຄູນຮາກຂັ້ນສອງຂອງ 2 ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ 2 ກຳລັງສອງ ເຮົາຖອນຮາກໄດ້ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 7 ຄູນຮາກຂັ້ນສອງຂອງ 6 ຄູນ 2 ເທົ່າ 14 ຮາກຂັ້ນສອງຂອງ 6. ຕໍ່ມາເຮົາເຫັນວ່າມີຮາກຂັ້ນສອງຂອງ 6 ຄືກັນ, ເຮົາຂຽນຄືນ ແລ້ວເຮົານຳເອົາໂຕທາງໜ້າມາຄຳນວນ ຄື 14 ບວກ 2 ເທົ່າ 16. ເຫັນວ່າໄດ້ຄຳຕອບແລ້ວ ເພາະວ່າບໍ່ສາມາດຄິດໄລ່ໄດ້ອີກແລ້ວ. ດັ່ງນັ້ນ ຜົນການຄິດໄລ່ຂໍ້ນີ້ແມ່ນ 16 ຮາກຂັ້ນສອງຂອງ 6 ລົບ 4 ຮາກຂັ້ນສອງຂອງ 5. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.